ເຮໂລ ສະບາຍດີທຸກຄົນ, ສຳລັບມື້ນີ້ກໍຄ້າຍຄ່ຳລົງແລງແລ້ວ ແຕ່ຍັງຄິດບໍ່ອອກວ່າຊິເຮັດຫຍັງກິນດີ, ກໍເລີຍລົງໄປເລາະຕະຫຼາດນ້ອຍແຖວບ້ານນີ້ແຫຼະ. ພໍດີໄດ້ເຫັດຂາວກັບໜໍ່ລັ່ນມາແນວລະເລັກລະນ້ອຍ, ກໍເລີຍວ່າຊິນຳມາເຮັດໝົກກິນຊະມື້ນີ້ນະ. ສ່ວນຍາມນີ້ກໍຖືວ່າເປັນລະດູການຂອງໜໍ່ລັ່ນເນາະ, ໄປຕະຫຼາດໃດກໍເຫັນແມ່ຄ້າຊາວຂາຍນຳໜໍ່ລັ່ນນີ້ແຫຼະມາຂາຍຫຼາຍໆ. ສ່ວນຕອນທີ່ໄປຊື້ເນາະ ແມ່ແກ້ວກໍບໍ່ໄດ້ຖ່າຍນຳມາໃຫ້ເບິ່ງຊ້ຳ ເພາະວ່າຫິ້ວມາລຸງຕຸງນັງ. ສ່ວນໜໍ່ລັ່ນຫັ້ນກໍໃຫ້ແມ່ຄ້າເພິ່ນປອກໃຫ້ພ້ອມເລີຍ, ກໍຄິດວ່າຊົ່ວຊິນຳມາປອກມາຫຍັງຢູ່ ກໍຢ້ານມັນມືດມັນຄ່ຳກ່ອນຫັ້ນນາ. ເພື່ອເປັນການປະຢັດເວລາເນາະ ກໍປອກມາພ້ອມເລີຍຊະ. ມີແຕ່ມາຮອດເຮືອນ ແລ້ວກໍນຳມາລ້າງ ແລ້ວກໍນຳມາທຸບ. ຈະໃຊ້ສາກເນາະ ເຮັດມືເບົາໆ ແລ້ວກໍຄ່ອຍໆທຸບ ພໍໜໍ່ມັນເປັນນຸ້ມໆນວນໆນີ້ແຫຼະ. ເວລາເຮົານຳເອົາໄປໝົກເນາະ ເຄື່ອງປຸງທຸກຢ່າງມັນຈຶ່ງຊຶມເຂົ້າເນື້ອເຂົ້າໃນຂອງໜໍ່ໄດ້ດີ. ຫຼັງຈາກທີ່ທຸບໜໍ່ກຽມໄວ້ແລ້ວເນາະ ກໍຈະນຳເອົາໃບຕອງທີ່ຈະໃຊ້ເຮັດໝົກຫັ້ນແຫຼະ ມາລົນໄຟ ຫຼືວ່າມາຂາງໄຟກ່ອນ ເພື່ອເວລາເຮົາເອົາໄປໝົກເນາະ ຕອງມັນຈຶ່ງບໍ່ແຕກຫັ້ນນາ. ຫຼັງຈາກທີ່ລົນຕອງແລ້ວເນາະ ກໍຈະມາກຽມຕຳເຄື່ອງຫອມຕໍ່. ສ່ວນເຄື່ອງຫອມທີ່ຈະໃສ່ໝົກມື້ນີ້ກໍມີໝາກເຜັດແຫ້ງ, ຫົວຜັກບົ່ວ ແລ້ວກໍຫົວຜັກທຽມ. ເຄື່ອງທຸກຢ່າງພໍຫຍາບໆເນາະ ບໍ່ເຖິງຂັ້ນວ່າໃຫ້ແຫຼກ ກໍຖືວ່າໄດ້ແລ້ວ. ຫຼັງຈາກນັ້ນກໍນຳເຄື່ອງທຸກຢ່າງທີ່ຈະເຮັດໝົກຫັ້ນແຫຼະເນາະ ກໍຈະມີໜໍ່ລັ່ນ, ເຫັດຂາວ ແລ້ວກໍຜັກ. ສ່ວນຜັກທີ່ໃສ່ລົງໄປເນາະ ກໍຈະມີຜັກອີ່ຕູ່, ຜັກຫວານ ແລ້ວກໍຍອດໝາກເຜັດ, ຍອດໝາກເລັ່ນ, ຕາມດ້ວຍເຄື່ອງຫອມທີ່ເຮົາຕຳໄວ້ຫັ້ນລົງໄປ ແລ້ວກໍຈະໃສ່ເຂົ້າໜຽວທີ່ເຮົາໜຶ້ງສຸກແລ້ວຫັ້ນໃສ່ລົງໄປນຳ, ຕາມດ້ວຍການປຸງລົດດ້ວຍເກືອກັບແປ້ງນົວລົງໄປ, ຊິດສະອິ້ວລົງໄປນຳອີກໜ້ອຍໜຶ່ງເພື່ອເພີ່ມຄວາມຫອມ. ສຳລັບສະອິ້ວເນາະ ໃຜບໍ່ມັກບໍ່ໃສ່ກໍໄດ້ເດີ, ອາດຈະໃຊ້ເປັນປາແດກແທນກໍໄດ້. ແຕ່ສຳລັບແມ່ແກ້ວເຮັດມື້ນີ້ ແມ່ແກ້ວໃຊ້ເປັນສະອິ້ວເອົາເນາະ ເພາະວ່າແມ່ແກ້ວມັກກິ່ນຂອງນ້ຳສະອິ້ວຫຼາຍກ່ອນປາແດກ. ກໍຕາມດ້ວຍການຢອດນ້ຳມັນພືດລົງໄປນຳໜ້ອຍໜຶ່ງ ເພີ່ມຄວາມຊຸ່ມຊ່ຳເວລາເຮົາໝົກ, ໝົກຂອງເຮົາຈຶ່ງບໍ່ແຫ້ມບໍ່ແຂງກະດ້າງ. ຖ້າຜູ້ໃດມີນ້ຳມັນໝູເນາະ ເອົານ້ຳມັນໝູໃສ່ຈະມີກິ່ນຫອມແຊບກວ່ານ້ຳມັນພືດ. ສຳລັບມື້ນີ້ແມ່ແກ້ວບໍ່ມີນ້ຳມັນໝູເນາະ ກໍເລີຍໄດ້ໃຊ້ນ້ຳມັນພືດແທນເອົາ. ຈາກທີ່ໃສ່ເຄື່ອງປຸງທຸກຢ່າງລົງໄປຄົບແລ້ວເນາະ ກໍຊາວຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ. ກະວ່າມັນເຂົ້າເນື້ອເຂົ້າໃນກັນດີແລ້ວເນາະ ກໍພັບຫໍ່ໄດ້ເລີຍບາດນີ້. ສ່ວນການຫໍ່ໝົກມື້ນີ້ເນາະ ແມ່ແກ້ວກໍໃຊ້ຕອງຢູ່ຫຼາຍຊັ້ນເຕີບ ປະມານຫ້າຫົກຊັ້ນພຸ້ນແຫຼະ ວ່າຈະເຮັດໝົກແບບປີ້ງໄຟເອົາ, ເພາະສະນັ້ນກໍໄດ້ໃຊ້ຕອງອ້າວຫຼາຍແດ່ ເພື່ອກັນບໍ່ໃຫ້ມັນໄໝ້ກ່ອນສຸກຫັ້ນນາ. ຫຼັງຈາກທີ່ພັບຫໍ່ແລ້ວເນາະ ກໍໃຊ້ຕອກຂອງກ້ານກ້ວຍຫັ້ນແຫຼະມາມັດໄວ້ ເພາະວ່າໃຊ້ຕອງໜາເນາະ ຖ້າເຮົາບໍ່ມັດໄວ້ ຕອງມັນອາດຈະຜື່ນອອກໄດ້. ຈາກທີ່ຫໍ່ແລ້ວເນາະ ກໍນຳເອົາລົງໄປໃສ່ໄຟປີ້ງໄດ້ເລີຍບາດນີ້. ກໍຈະເຮັດໄຟປະມານປານກາງເນາະ ຄ່ອຍໆປີ້ງໄປ, ປີ້ງໄປກໍສັງເກດໄປນຳເນາະ, ພໍມັນແຫ້ມດ້ານໜຶ່ງແລ້ວກໍພິກດ້ານໜຶ່ງລົງ, ປີ້ງກັບດ້ານໄປກັບດ້ານມາຈົນກະວ່າມັນສຸກໝົດທຸກດ້ານພຸ້ນແຫຼະເນາະ. ທີ່ປີ້ງຢູ່ນີ້ພໍແຕ່ຕອງເລີ່ມແຫ້ມເນາະ ກໍສົ່ງກິ່ນຫອມຫວນເອົາແທ້ເອົາວ່າ. ກິ່ນຕອງບວກໃສ່ກັບເຫັດກັບເຄື່ອງປຸງຫັ້ນນະ ປາດຕິໂຕ ກິ່ນຫອມບໍ່ໃຫ້ເວົ້າເລີຍ. ໃຊ້ເວລາປີ້ງໄປກໍຢູ່ດົນເຕີບເນາະ, ຕອນນີ້ແມ່ແກ້ວຄິດວ່າໝົກຂອງເຮົາໜ້າຈະສຸກໄດ້ທີ່ພໍດີແລ້ວ. ໄປທຸກຄົນ ແມ່ແກ້ວຈະພາໄປໄຂເບິ່ງດ້ານໃນນຳກັນ ວ່າເວລາສຸກມາແລ້ວສີສັນໜ້າຕາຊິເປັນຈັ່ງໃດ. ວ້າວ ທຸກຄົນ ວ່າແຕ່ເປີດໝົກອອກມາ ອອກອາຍຖ້ວນໆ ສົ່ງກິ່ນຫອມຫວນຊວນກິນເອົາແທ້ເອົາວ່າ. ເອົາເຂົ້າໜຽວຮ້ອນໆມາຕຸ້ຍມາບ່າຍເດ້ເນາະ ຕອນນີ້ນະ ຄືຊິຄັກສຸດແຫຼະ ແມ່ແກ້ວວ່ານະ. ເປັນຈັ່ງໃດທຸກຄົນ ສຳລັບເມນູໝົກໜໍ່ລັ່ນໃສ່ເຫັດຂາວ ແລະ ຜັກຫຼາຍໆຢ່າງຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າກັບໝົກໜໍ່ລັ່ນແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ ບາຍບາຍ.